ທີ່ສ້າງ ກົດເຊັກເຊີນດິນທຳມະຊາດ. ພາຍຫຼັງທີ່ເຮົາສ້າງໂປຣໄຟລ໌ແລ້ວເນາະ ບັດນີ້ໂຕນີ້ຄັນເຮົາສ້າງອັນ ກົດເຊັກເຊີນດິນທຳມະຊາດນີ້ ເຮົາຈະບໍ່ໄດ້ມາສ້າງຄໍຣິດໍ ເຮົາຈະລັດໄປເລີຍເນາະ ເຂົ້າມາລັດຂັ້ນຕອນໄປເລີຍ ຈະບໍ່ມີແອັດເຊັມບລີ ບໍ່ມີຄໍຣິດໍ ເຮົາຈະລັດຂັ້ນຕອນມາທີ່ແຊມເປິນລາຍນີ້ ກົດຕາມນີ້ເລີຍ. ໃສ່ຊື່ ໂອເຄ ໄປ ຊ່ວງສະເຕມັນບາດນີ້ ອັນນີ້ຊິເອົາຂອບຂ້າງລະ 10 ຊ້າຍຂວານີ້ ສະເຕ 25 ຄືກັນໝົດເນາະ ອັນນີ້ຈະໃຫ້ມັນອອກມາຕາມນີ້ເບິດ. ເອັນເຕີ ນີ້ເນາະ ເວລານັ້ນລະ ກົດເຊັກເຊີນມັນກໍຈະແລ່ນມາຕາມນີ້ເລີຍ. ໂອເຄ ບາດນີ້ມາທີ່ຄຳສັ່ງພອດກົດເຊັກເຊີນເນາະ ມາທີ່ເຊັກເຊີນວິວ ກໍເລືອກທັງໝົດເນາະ ຄຣີເອດມັລຕິເປິນວິວ ຈະເອົາຕາມນີ້ເລີຍ. ອັນນີ້ຈະໃສ່ຊື່ມັນເປັນ MC2 ແລ່ນເນາະ ອັນນີ້ກໍເລືອກເອົາເຊັກເຊີນທີ່ເຮົາຈະພອດ ຫຼືວ່າເຟຣມມັນ. ຫາໝ່ອງວ່າງ 10 ແມັດນີ້ຖືວ່າໜ້ອຍ ປັບໃໝ່ ອອກໃໝ່. ອອບເຊັດ 10 ນະ ໄດ້ແລ້ວ. ດິນທຳມະຊາດເຮົາໄດ້ແຕ່ສ່ຳນີ້. ອັນນີ້ມັນຂຶ້ນກັບການເກັບຄຣອສເຊັກຊັນເນາະ ດິນມັນກໍເລີຍໄດ້ສ່ຳນີ້. ນີ້ແຫຼະເປັນໜ້າຕັດຄຣອສເຊັກຊັນທີ່ເຮົາຈະເອົາມາທຽບ ຫຼືໄປນຳໃຊ້. ໂອເຄ ຈົບເນາະ ສຳລັບຄລິບການຄຣອສເຊັກຊັນດິນທຳມະຊາດ.